ເອົາ ທຸກຄົນ ຕອນນີ້ມາເບິ່ງສາວນ້ອຍເຜົ່າບຣູຕະໂອ້ຍເນາະ ກຳລັງຕັກນ້ຳກິນ. ອັນນີ້ຄືນ້ຳກິນຂອງໝູ່ບ້ານເພິ່ນເດີທຸກຄົນເດີ. ໂອ້ ເປັນນ້ຳອອກບໍ່ເນາະ ອັນນີ້ເປັນນ້ຳສາງ ປະມານນີ້ແຫຼະທຸກຄົນ. ໂອ້ ເຮັດໃນຕະຫຼອດເລີຍບໍ່? ໂອ້ ຍາມພົວຕະເບິນສະແລັດບໍ່? ຕະເບິນເນາະ. ຖາມເພິ່ນວ່າຕັກຢູ່ໃນນີ້ຕະຫຼອດບໍ່? ເພິ່ນວ່າແມ່ນແລ້ວເນາະ ໝົດບ້ານຈະມາຕັກກິນຢູ່ໃນນີ້ເນາະ. ແລ້ວກະເດືອນ 5 ໜ້າແລ້ງກະບໍ່ແຫ້ງເດີທຸກຄົນເດີ ເພິ່ນໄດ້ຕັກຕະຫຼອດເລີຍ. ເດີ ມັນຍາມຝົນເດ້ຊະ ມັນກິນໄດ້ນະນີ້. ຍາມເມຍລະນາງເຢັນໄດ້ບໍ່? ເມຍນະເຢັນໄດ້ບໍ່? ນາດມືເມບໍ່? ອາວັນບໍ່? ໂອ້ ຕັກນ້ຳກິນທຸກຄົນ. ກິນໄດ້ບໍ່ຍາມຝົນນະ? ຍາມຝົນບໍ່ໄດ້ກິນອັນນີ້ບໍ່ ຫຼືຈັ່ງໃດ? ມາເບິ່ງນ້ຳເນາະ ໃສໆ ທຸກຄົນ. ນີ້ຄືນ້ຳກິນເດີທຸກຄົນເດີ. ເອີ ໝູດຸດເບິດແລ້ວຊັ້ນນີ້. ຕະບື ຕະບືເອີຍບໍ່ ນີ້ເຢັດປານໃດບໍ່? ຍາມມື້ແລງເນາະ ເພິ່ນມາຕັກຫຼາຍຢູ່ນີ້ທຸກຄົນ. ເສນະ ສຳເອີຍແມ່ນບໍ່? ເມື່ອຍເຕີບບໍ່? ແຕ່ວ່າບໍ່ມີພີ່ນ້ອງເນາະ. ກະຕຸກທີ່ເພິ່ນຕັກນ້ຳນີ້ຄືກະຕຸກນ້ຳມັນເນາະ ເພິ່ນມາລ້າງແລ້ວກະໃສ່ນ້ຳທຸກຄົນ ປະມານນີ້ເລີຍເນາະ. ໂອ້ ສາວອາວັນເນາະ ເບິ່ງປະລົວຈະບໍ່ສາວອາວັນ ຕະເວິນຈະບໍ່ ປະລົວປະເຈາະເຈົ້າຍັງແມ່ນຕະເວິນ ຕະເວິນບໍ່? ແມ່ຕາກະມູເຈົ້າຕະຍົວ ຍົວ ສາວບ້ານປ່າເດີທຸກຄົນເດີ. ເອົາ ສາວນ້ອຍບ້ານປ່າເນາະ ກຳລັງຊິແບກນ້ຳເມືອເຮືອນເດີທຸກຄົນເດີ. ທາງລູກໂຕນເນາະ ເສື້ອກໍຂາດທຸກຄົນ. ໂອ້ ໄປລະ ນີ້ ເອົາ ອໍ ເພິ່ນຈະຫົດເນາະ ຕົວໃດທີ່ມັນເປື້ອນເນາະ ຫຼືວ່າຕິດຂີ້ດິນປະມານນີ້ນະທຸກຄົນ. ໄປແລ້ວເດີພີ່ນ້ອງ. ນີ້ ໄປແລ້ວ. ເອົາເງິນເນາະ ເອົາເງິນໃຫ້ລາວແດ່ ເອົາເງິນແດ່ ເອີ ຊື້ຂະໜົມເດີ. ໃຊ້ແລ້ວບໍ່ໂທລະສັບນະ ນ້ອງຫຼິ້ນບໍ່ໂທລະສັບ? ບໍ່ມີ. ໄປແລະທາງດົງໄໝບໍ່? ເຢິງບໍ່? ໄປແລ້ວຮະທຸກຄົນ. ໄປແລ້ວຮະ ກະຈັງ ກະຈັງເລີຍ ກະຈັງເລີຍ ດັງບໍ່? ແລະດົງໄໝ ອໍ ໄກເຕີບເດ້ເຮືອນລາວທຸກຄົນ. ໂອ້ ຊິອອກໄປໃສນໍນີ້? ອອກສວນ. ອອກສວນບໍ່? ໂອ້ ໄປແລ້ວທຸກຄົນ ສາວນ້ອຍບ້ານປ່າເນາະ ນີ້. ໂອ້ ຍ່າງນຳລາວບໍ່ທັນເດ້ທຸກຄົນ ຂະໜາດລາວແບກນ້ຳຢູ່ຍັງໄຫວເນາະ ນຳບໍ່ທັນແລ້ວ. ມາ ຄືນ້ອງອາບນ້ຳ ອາບນ້ຳເຊບໍ່ນ້ອງ? ອາບນ້ຳເຊບໍ່? ແມ່ນ. ໂອ້ ຕອນແລງອ້າຍຊິໄປອາບນ້ຳກໍໄດ້ຕິ? ໄດ້ບໍ່? ໄດ້ບໍ່? ຜູ້ນີ້ວ່າໄດ້ແລ້ວ. ໄດ້ເນາະ ນ້ອງວານເນາະ. ໂອ້ ນ້ອງວານຈື່ເດີ. ນ້ອງວານວ່າໄດ້ ນ້ອງວານວ່າໄດ້. ແຕ່ນ້ອງແລເດ້ ໄດ້ບໍ່ນ້ອງແລ? ນ້ອງແລໄດ້ບໍ່? ໂອ້ ສາວແລບ້ານນາ ຕາດັງ. ແຮງງາມນ້ອງ ອັນແລກໍແຮງງາມບາດນີ້ເດ້. ແລ ນ້ອງແລ ໄປກະຕຸກ. ນ້ອງແລບ້ານນາ ນ້ອງແລ ນ້ອງແລ. ຖອຍ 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 ຖອຍ. ໂອ້ ກຳລັງເມືອ. ໄປ ໄປ ເຮົາທີມງານເຮົານີ້ ຖ່າຍເອົາຜູ້ສາວຕອນຂຶ້ນເນາະ ແບບນີ້ເນາະ. ບໍ່ມີບໍ່ຜູ້ສາວ? ເອີຍ ໄປ ຂຶ້ນ ຂຶ້ນ. ໂອ້ ທາງນັ້ນ ງາມແທ້. ເອີຍ ເກືອບໄອ້ຫຼຸດ ລົດຖີ. ຢ້ານຫົວລາວເຫັນວ່າທຸກຄົນນຳຜູ້ສາວໄປເບິ່ງ ເພິ່ນເອົາເມືອເຮືອນ ເພິ່ນຊິຫາໄກປານໃດຈາກເຮືອນເພິ່ນ. ຖືວ່າບໍ່ງ່າຍເດ້ທຸກຄົນ ໂດຍຊິຫາເພິ່ນໂພສຂຶ້ນໂນ້ນໄດ້ນະ. ຄົນງາມເດ້ນີ້ ສາວແລນີ້. ໂອ້ ມາບ້ານ ຂ້ອຍມາບ້ານເຈົ້າຕະຫຼອດ ຄືບໍ່ເຫັນເຈົ້າຫວາ? ເຈົ້າຫາກໍມາແຕ່ເຮັດວຽກບໍ? ເຈົ້າໄປໃສເກາະ? ໄປສວນ. ໂອ້ ດຸແທ້ເນາະ. ບໍ່ດຸ. ໃຜ ຜູ້ໃດໄດ້ເປັນແຟນຄືຊິໂຊກດີເນາະ. ໂຊກດີບໍ? ໄປລະຮະ ເມືອ. ແຟນສາວແລນີ້ໂຊກຮ້າຍ. ເມືອນຳກັນເນາະ. ໄປນະຮະພີ່ນ້ອງ ເມືອເຮືອນຜູ້ສາວນຳກັນເດີ. ໄມ່ ໄມ່ເຈີ. ອ່ະ ປານນັ້ນແຫຼະເລີ ດົງຫຍັງເລີ. ຂອບໃຈເດີ ຄົນສວຍທັງສອງຄົນ. ດຽວໆ ຖ້າຄລິບດັງ ດຽວມາຫາໃໝ່ເດີ. ຢ່າລືມໄດ໋. ໂອເຄ. ໂອ້ ເພິ່ນໄປຕັກນ້ຳເນາະທຸກຄົນເນາະ ຄັກຂະໜາດເລີຍ. ນີ້ ໂອ້ ແລ່ນ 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 ອາກາດຮ້ອນ ແລ່ນ ແລ່ນ. ນ້ອງສາວເຈົ້າບໍ່ອ້າຍ? ໂອ້ ຜູ້ໄປຕັກນ້ຳ ໄກບໍ່ໝ່ອງຕັກນ້ຳ? ຢູ່ພຸ້ນບໍ່? ປາດໂທ້ ເບິ່ງເນາະ ເພິ່ນໄປຕັກນ້ຳທຸກຄົນ. ຍາມແລງເນາະ ນີ້ແຫຼະຊາວບ້ານຊົນເຜົ່າບຣູເຮົາເນາະ ກະເລາະໄປຕັກນ້ຳພີ່ນ້ອງເນາະ. ໂອ້ ນີ້ພີ່ນ້ອງ ໂຕຄວາຍເນາະ ແຖວນີ້ຍັງມີງົວຄວາຍຫຼາຍເດີທຸກຄົນເດີ. ໂອ້ ມີໂຕງາມໆເລີຍ. ໂອ້ ຄວາຍຫຼາຍເນາະ. ໂອ້. ທຸກຄົນ ພໍດີໄດ້ພໍ້ຜູ້ສາວ. ນ້ອງຊື່ຫຍັງກໍ ລືມຊື່ລະ? ນ້ອຍ. ນ້ອງນ້ອຍ. ອໍ ເຄີຍໄປຖ່າຍຄລິບລາວປີກາຍນີ້ເນາະ ແຕ່ວ່າປີນີ້ຫາກໍມາ ແລ້ວກະໄດ້ພໍ້ເພິ່ນ ບັງເອີນໄດ້ພໍ້ກັນຢູ່ກາງທາງເນາະ. ພໍດີມາເຈີ ຫຼັງຈາກເບິ່ງອັນເດັກນ້ອຍເຂົາເຈົ້າຕັກນ້ຳກິນເນາະ ສາວໆຕັກນ້ຳ ພໍດີມາເຈີນ້ອງອີກ. ຢູ່ເຮືອນບໍ່ ອາຈານຄຳມັນຫະ? ຮ້ານໃດ ຢູ່ຮ້ານເດ້. ຮ້ານໃດ? ຮ້ານພະວອນເດ້. ຮ້ານເມື່ອກີ້ນີ້ບໍ່? ອໍ ນ້ອງຊື່ຫຍັງນີ້? ນ້ອຍ. ນ້ອງນ້ອຍ. ໂອ້ ສະບາຍດີ. ໂດຍ ສະບາຍດີ. ຜູ້ງາມເນາະ. ບໍ່ໄດ້ໄປເຮັດວຽກແລ້ວບໍ່ດຽວນີ້? ຄືງາມແທ້. ບໍ່ນະ. ບໍ່ໄດ້ໄປແລ້ວ. ເຈີຢູ່ກາງທາງເລີຍ. ຫຼືວ່າບໍ່ໄດ້ຕິດຕໍ່ງານ ກໍເລີຍບໍ່ໄດ້ໄປ. ບໍ່ມີງານແຫຼະ. ມາເຈີນ້ອງຢູ່ກາງທາງເລີຍ. ຫຼັງຈາກມາເບິ່ງນ້ອງໆເພິ່ນ. ອີຫຍັງໃນມືຫະ? ຢາສະຫົວ. ຊິໄປອາບນ້ຳບໍ່ນີ້? ບໍ່ ຫາກໍໄປຊື້. ຫາໄປຊື້ ແລ້ວກໍຊິໄປອາບນ້ຳ. ອໍ ເປັນແນວໃດດຽວນີ້ ໄດ້ຜູ້ບ່າວແລ້ວຕິ? ໂສດບໍ່? ຍັງ. ຮະ? ຍັງໂສດ. ຍັງໂສດຄືເກົ່າ. ໂອ້ຍ ຍັງໂສດຄືເກົ່າ. ຄົນງາມປານນີ້ໂສດໄດ້ຈັ່ງໃດເນາະ ອາກາດໜາວນີ້. ຍັງໂສດຢູ່. ໂດຍ ຍັງໂສດ. ອໍ ໂຕ ສາວໂສດ ບໍ່ໄດ້ໄປເຮັດວຽກຢູ່ສະຫວັນແລ້ວ ຢູ່ບ້ານນີ້ເຮັດຫຍັງຫຼັກໆຕອນນີ້? ກະເຮັດວຽກເສຍຫຍ້າ. ເສຍຫຍ້າບໍ? ເສຍຫຍ້າ ເຮັດໄຮ່ເຮັດນາ. ໂອ້ ພີ່ນ້ອງ ສາວໂສດສາວນ້ອຍພີ່ນ້ອງເອີຍ. ລາວຊິປ່ຽນເຄື່ອງ ກຳລັງຊິໄປອາບນ້ຳເດີທຸກຄົນເດີ. ນີ້ຄືສາວນ້ອຍເນາະ ຊື່ລາວແມ່ນນ້ອງນ້ອຍເນາະ ລາວຢູ່ພີ້ແຫຼະ ຢູ່ບ້ານປໍເນາະ ໄກຈາກເມືອງກະຫຼາຍຫຼັກຢູ່ທຸກຄົນ. ຊິໄປສະພາບນີ້ເລີຍບໍ່ ອາບນ້ຳນີ້? ຍັງນະ. ຍັງບໍ່ທັນປ່ຽນເທື່ອ. ໂອ້ ອາບນ້ຳຫ້ວຍບໍ່ເນາະ? ຢູ່ໃສ? ປາດ ອ້ອງລູກຊິໄປໃສນີ້? ຕັກນ້ຳ. ເອົາ ໄປຕັກນ້ຳໄກປານໃດນີ້? ໄກບໍ່? ໄກ. ເອົາ ແລ້ວລູກເຈົ້າບໍ່ມີຄົນເອົາບໍ່ຊະ? ບັດຜົວເອື້ອຍໄດ້ໄປໃສຊະ? ໄປເຮັດງານ. ໄປເຮັດງານ. ອໍ ບໍ່ມີຄົນເອົາ ກໍບໍ່ມີຄົນເອົາລູກ ກໍເລີຍເອົາລູກໄປພ້ອມ ໄປຕັກນ້ຳພ້ອມ. ແມ່ນ. ໂອ້ ເນາະ ທຸກຄົນເນາະ ນີ້ແຫຼະຊີວິດບ້ານນອກເນາະ. ວ້າ ເອົາມາແລ້ວກໍລຳບາກເນາະ ຢູ່ໃນເຂດຊົນນະບົດນີ້ເນາະພີ່ນ້ອງ ບໍ່ມີຄົນເອົາລູກເພິ່ນ ກໍເລີຍຈຳເປັນເອົາລູກໄປຕັກນ້ຳ ໄປກັບແມ່ເລີຍເນາະ ອ້ອງລູກໄປພ້ອມ ຕັກນ້ຳໄປພ້ອມ. ນີ້ຮະ ກຽມເຄື່ອງໄປຕັກນ້ຳແລ້ວທຸກຄົນ. ໄກປານໃດເຈົ້າຊິໄປອາບນ້ຳນີ້? ບໍ່ໄດ້ໄກນະ. ຢູ່ພຸ້ນບໍ່? ຢູ່ກາງບ້ານພຸ້ນບໍ່? ໂອ້ ເພິ່ນຊິໄປອາບນ້ຳເດີທຸກຄົນ. ລາວງາມຂຶ້ນເດີນາງນ້ອຍເດີພີ່ນ້ອງ. ລາວວ່າ ມາວັນນີ້ບ່າວນ້ອມຕົກໃຈເລີຍເນາະ ວ່າແມ່ນນາງນ້ອຍຄົນເກົ່າບໍ່? ບໍ່ແມ່ນເລີຍທຸກຄົນ. ບໍ່ຄືເກົ່າ ຄົນໃໝ່ແລ້ວ ຄົນໃໝ່ແລ້ວ. ລາວງາມກວ່າເກົ່າເນາະ. ແມ່ນ. ລາວປ່ຽນໃຈແລ້ວ ລາວມີຜູ້ບ່າວ. ອັນນີ້ຄືບັນຍາກາດຍາມແລງເດີພີ່ນ້ອງເນາະ ທີ່ໝູ່ບ້ານຊົນນະບົດ ສປປ ລາວ ພີ່ນ້ອງເນາະ. ບັນຍາກາດຍາມແລງ ແລະ ໝ່ອງທີ່ເຮົາຊິພາພີ່ນ້ອງໄປເບິ່ງນີ້ເປັນໝ່ອງຊາວບ້ານຕັກນ້ຳ ແລ້ວກະອາບນ້ຳເນາະ ຢູ່ໃນກາງໝູ່ບ້ານເລີຍທຸກຄົນເນາະ. ນີ້ໝ່ອງນີ້ເປັນໝ່ອງເພິ່ນອາບນ້ຳເນາະ ແລ້ວກະຕັກນ້ຳກິນເນາະ. ປາດເດີພີ່ນ້ອງ. ອຸ້ມຫຼານອຸ້ມນ້ອງ. ໄປເດີທຸກຄົນ. ໂອ້ ໝ່ອງອາບນ້ຳຂອງໝູ່ບ້ານເນາະ. ນີ້ເຫັນບໍ່ທຸກຄົນ ພໍດີວ່າເຮົາຈະເຂົ້າໄປໃກ້ບໍ່ໄດ້ເນາະ ຢ້ານຢູທູບມັນຈະຕິດເຫຼືອງເນາະພີ່ນ້ອງ ຫຼືວ່າຕິດແດງປະມານນີ້ທຸກຄົນ. ເຮົາກໍເລີຍບໍ່ເຂົ້າໃກ້ເນາະ ຢູ່ຫ່າງໆໄປພີ່ນ້ອງ. ອັນນີ້ກໍຄືບໍ່ແມ່ນໃຫ້ເບິ່ງຜູ້ຍິງອາບນ້ຳເດີ ໃຫ້ເບິ່ງເປັນວິຖີຊີວິດຂອງຊາວບ້ານເນາະ ອາບນ້ຳຢູ່ໃນໝູ່ບ້ານອັນດຽວກັນເນາະ ຫຼືວ່າຮ່ວມກັນອາບເນາະ ຜູ້ຍິງຜູ້ຊາຍ ຜູ້ເຖົ້າຜູ້ແກ່ອາບໝ່ອງນີ້ ໝ່ອງດຽວກັນເລີຍທຸກຄົນເນາະ. ນີ້ບໍ່ມີແນວບັງເລີຍເນາະ ເພິ່ນອາບນ້ຳກໍອາບໄດ້ຢູ່ໃນນີ້ເນາະ. ຖ້າທຸກຄົນຖາມວ່າຜູ້ຊາຍ ເພິ່ນບໍ່ຢ້ານຜູ້ຊາຍແນມເບິ່ງບໍ່? ມັນກໍຄືແບບຈັ່ງໃດພີ່ນ້ອງ ມັນເປັນວິຖີຂອງຊີວິດຂອງເພິ່ນເນາະ ບໍ່ມີການອາຍເນາະ. ແລ້ວກໍຜູ້ຊາຍກໍບໍ່ແມ່ນວ່າຊິມາຈອບເບິ່ງເນາະ ເຂົາກໍເບິ່ງໄປທຳມະດາໄປເລີຍເນາະ ມັນບໍ່ມີຫຍັງພີ່ນ້ອງທີ່ຈະສ່ອງເບິ່ງເນາະ. ຖ້າສົມມຸດອັນທາງປະເທດອື່ນເນາະ ເຫັນເນາະ ເຫັນຜູ້ຍິງອາບນ້ຳຈັ່ງຊີ້ ກໍອາດຊິຢາກສ່ອງເບິ່ງບໍ່ ອີ່ຫຍັງປະມານນີ້ເນາະ. ແຕ່ວ່າແຖວນີ້ພວກຜູ້ຊາຍ ຫຼືວ່າຜູ້ຍິງອາບນ້ຳກໍອາບນຳກັນໄດ້ເນາະ ເພິ່ນກໍບໍ່ໄດ້ຄິດຫຍັງມາກມາຍພີ່ນ້ອງເນາະ. ນີ້ແຫຼະວິຖີຊີວິດດັ້ງເດີມຂອງໝູ່ບ້ານຊົນນະບົດລາວເນາະທຸກຄົນ ຊົນເຜົ່າບຣູເນາະ. ໂອ້ ຕາຍແລ້ວພີ່ນ້ອງ ຕາຍແລ້ວພີ່ນ້ອງເອີຍ ອ້ອງລູກອ້ອງເຕົ້າໄປພ້ອມ ຕັກນ້ຳໄປພ້ອມ. ປາດໂທ້ ເພິ່ນວ່າບໍ່ມີຄົນເອົາລູກ ກໍເລີຍເອົາລູກມານຳເນາະ. ໂອ້ ຄັກເລີຍ ມາເລີຍ ຍ່າງເລີຍ ຍ່າງເລີຍ. ປາດ ທຸກຄົນ ນີ້ ໂອ້ ລູກຊິບໍ່ຕົກບໍ່ທາງຫຼັງຫະ? ໂອ້ຍ ຢ້ານລູກຕົກກໍພໍແລ້ວພີ່ນ້ອງ ຢ້ານນ້ຳຫົກກໍພໍແລ້ວ ແລ້ວກະຢ້ານລູກຕົກໄປພ້ອມ ຈັກຊິເຮັດຈັ່ງໃດບັດນີ້ເນາະ. ໂອ້ ຕາຍແລ້ວພີ່ນ້ອງ. ໄດ້ແລ້ວບໍ່? ສາວນ້ອຍອາບນ້ຳແລ້ວເນາະ ສາວນ້ອຍເນາະ. ອາບນ້ຳແລ້ວ ຄືວ່າເອົາຜ້າປິດໜ້າມັນ. ແດດຕິ? ແດດບໍ່? ແມ່ນ. ບໍ່ແມ່ນເຫຼື້ອມຕາອ້າຍບໍ່? ແດດນະ. ເຫັນວ່າເຮັດສູ່ອ້າຍແລ້ວບໍ່ຢາກ ບໍ່ຢາກສູ້ເນາະ. ຫຼໍ່ໂພດຕິ? ແມ່ນເຫັນສູ່ອ້າຍຫຼໍ່ເກີນ. ຫຼໍ່ແລ້ວນະ. ມັນເກີນໂພດ. ຫຼໍ່ລິງຕິສາວນ້ອຍ? ຫຼໍ່ລິງກໍເລີຍບໍ່ຢາກເບິ່ງເລີຍເນາະ. ໂອ້ ນີ້ຄືອາບນ້ຳອາບໃນແລ້ວ ແລ້ວກໍແຕ່ງໂຕແລ້ວເດີທຸກຄົນ. ງາມໆໆໆ. ສາວນ້ອຍ ພາຍ່າງເລາະໝູ່ບ້ານເນາະ. ຊິໄປເຮືອນສາວຫຍັງ ສາວວົງເນາະ. ສາວວົງ. ໂອ້ ເຈົ້າໄປເຮັດວຽກຢູ່ສະຫວັນຈັກເດືອນເກາະ ຈັກປີ? ບໍ່ໄດ້ໄປເຮັດ. ເຈົ້າໄປເຮັດວຽກໃສຕອນນັ້ນຊະ? ຕອນໃດ? ເຈົ້າບໍ່ໄດ້ມາ ເຈົ້າບໍ່ໄດ້ໄປເຮັດວຽກໃສບໍ່? ບໍ່. ເຈົ້າຢູ່ບ້ານນີ້ນະ? ອໍ ມີແຕ່ຂ້ອຍໄປບ້ານອີ່ແມ່ຂ້ອຍເດ້ ຫາກະເມືອ. ບ້ານໃດ? ບ້ານ ອີ່ແມ່ເຈົ້າຢູ່ໃສ? ເຊຕະໝວກ ເມືອງພີນ. ເຊຕະໝວກ ເມືອງພີນ. ອໍ ສາວເມືອງພີນ ຫຼືວ່າສາວເມືອງນອງກໍໄດ້ເນາະນີ້ເນາະ. ສະແດງວ່ານ້ອງຢູ່ຫຼາຍບ່ອນເນາະ. ເອົ້າ ແລ້ວເຮືອນພໍ່ນ້ອງຢູ່ນີ້? ບໍ່ ຢູ່ຫວຽດນາມ. ຢູ່ຫວຽດນາມພຸ້ນ. ອໍ ເອົ້າ ພໍ່ກັບແມ່ນ້ອງບັດນີ້ຢ່າກັນ ປະກັນ. ແລ້ວນ້ອງຢູ່ກັບໃຜກໍຕອນນີ້? ຢູ່ກັບແມ່ຍ່າ. ຢູ່ກັບແມ່ຍ່າ ຄືຫຍັງເກາະ ຂໍເວົ້າຂໍໂທດນຳ ມີອາຈານຄຳໝັ້ນນີ້ ເຈົ້າເອີ້ນວ່າແມ່ຍ່າ. ແມ່ຍ່າ. ຍາຍ. ຍາຍ. ເອີ. ອໍ ມາຢູ່ນຳອາຈານຄຳໝັ້ນເນາະຕອນນີ້ເນາະ. ໂດຍ. ເອີ ສະແດງມາຢູ່ກັບອາຈານຄຳໝັ້ນ ແລ້ວກະມາຢູ່ນຳແມ່ຍ່າ. ບັດນ້ອງພານເດ້ຊະ ເປັນຫຍັງ? ເຈົ້າເອີ້ນແນວໃດ? ເປັນໃຜ? ອ້າຍເຈົ້າບໍ່ເອົາລາວ? ແມ່ນ. ເອີ ນ້ອງພານລາວຢູ່ເຮືອນອ້າຍເດ້ ຕະກີ້ເດ້ ລາວໄປຮຽນຢູ່ເມືອງ. ຢູ່ໃສເຮືອນສາວວົງນະ ໃກ້ແລ້ວບໍ່? ບໍ່ນະ ໃກ້ຊິຮອດແລ້ວ. ໃກ້ຊິຮອດແລ້ວ. ໂດຍ. ເນາະ ໂອ້ ບອກເລີຍວ່າຜູ້ໃດໄດ້ນ້ອງສາວນ້ອຍໄປ ຖືວ່າຍາມໜາວນີ້ກອດອຸ່ນພີ່ນ້ອງເອີຍ ກອດອຸ່ນແນ່ນອນ. ຮ້ອນໂພດບໍ່? ເພາະວ່າຫຸ່ນເພິ່ນໄດ້ດີພີ່ນ້ອງ ຄັກ. ພວກອຸ່ນບໍ່? ເອົາ ສາວນ້ອຍ ດຽວຄ່ອຍພໍ້ກັນໃໝ່ເດີ. ໂດຍ. ພໍດີວ່າມາກັບທີມງານເພິ່ນ ແລ້ວກະເພິ່ນຢາກຊວນເມືອນະ ວ່າອ້າຍກະວ່າຊິອອກຄລິບແຖວນີ້ ວ່າຊິຖ່າຍຄລິບຢູ່ ແຕ່ວ່າເວລາມັນໜ້ອຍນະ. ດຽວພໍ້ກັນໃໝ່ເນາະ ດຽວມາອີກ ບໍ່ເຫິງດອກເນາະ. ໂດຍ. ບາຍບາຍ.